ນີ້ແມ່ນເສັ້ນທາງເລກ 10 ທີ່ບ້ານຕາດກະແດງເດີ ນຳມາຕາມສັກຢາກັນພະຍາດໝາກແດງ ສັກຢາກັນພະຍາດໝາກແດງຢູ່ທີ່ບ້ານຕາດ ເຮືອນຊິຍາວໆມາ. ໄປ ບາດນີ້ເຂົ້າໄປເບິ່ງ ນຳມາຕາມສັກ ນີ້ ພີ່ນ້ອງລູກຫຼານຢູ່ບ້ານນີ້ ຢູ່ເຮືອນຫຼັງນີ້ ມັນຫຼາຍຄົນເດ້ ໄປແຕ່ລະເຮືອນ ແຕ່ລະເຮືອນນີ້ແລ້ວນີ້ ແນ່ ມາເດີ ສັກຢາກັນພະຍາດໝາກແດງ ຢອດຢານີ້ ໂອ້ຍ ລູກຫຼານຢູ່ເຮືອນຊິ ຢອດຢາວິຕາມິນ ຢາບຳລຸງສາຍຕາເດີ. ອ້າວ ກະກຽມສັກຢາ ຢອດຢາ ສັກຢາກັນພະຍາດໝາກແດງນ້ອຍ ໝາກແດງໃຫຍ່ ແນ່ ເດັກນ້ອຍເນາະ. ອ້າວ ມາຫາພີ່ປ້ານ້າສາວ ເພິ່ນກໍຢູ່ບ້ານປ່າ ບ້ານດົງ ບ້ານໂຄກເດ້ ຢູ່ນີ້ ດິນໂຄກເດ້ ດິນໂຄກເດ້ ແຖວນີ້ ນີ້ຕາມມາສັກລູກຫຼານນີ້ແລ້ວ ນີ້ ເອົາມາຊົມເບິ່ງທຳມະຊາດສວນອ້ອຍສາກ່ອນຈັກບາດ ສວນອ້ອຍເພິ່ນເດ້ນີ້ ສວນອ້ອຍຊຸມເຈົ້າແມ່ນບໍ່? ບໍ່ ແມ່ເປມ ຂອງຜູ້ອື່ນນີ້ບໍ່? ຂອງຜູ້ອື່ນ ຂອງພໍ່ເປມ ຂອງພໍ່ເປມ ພໍ່ເປມຈະໃຜ ພໍ່ເປມ? ສາຍສະໝອນ ໂອ້ໂຕ ສາຍສະໝອນເນາະ ພໍ່ເປມ ທ່ານສາຍສະໝອນ ນີ້ ເປັດ ອຶ່ງ ອັນນັ້ນແມ່ນບ່ອນຜູກງົວນີ້ ໂອ້ຍ ເຂົ້ານີ້ເປັນຫຼາຍ ເປັນໂພດໄດ໋ຫັ້ນເນາະ ມັນບໍ່ຕາຍບໍ່ ມີແຕ່ຂີ້ງົວ. ອັນນີ້ເຮືອນເປັດເພິ່ນນີ້ ໂຕເທົ່າໃດເປັດນີ້? ບໍ່ແລ້ວ ບໍ່ຂາຍນະ ຮະ? ບໍ່ ຄັນຂາຍນະ ເຄີຍຂາຍຜ່ານມາ ໂຕລະແສນຊ້ຳ ໂຕໃຫຍ່ ແສນປາຍ ກຽມສັກ ໂອ້ຍ ນຸ່ງສົ້ງບໍ່? ກຳລັງນຸ່ງສົ້ງເນາະ ມາ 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 ລູກຫຼານຢູ່ນັ້ນ ເຂົ້າມາພີ້ ນີ້ ໂອ້ຍ ຕາມມາເຖິງບ້ານເຖິງເຮືອນນີ້ ແວ່ຫຼາຍໆເຮືອນແທ້ໆເດ້ນີ້ ເພື່ອທີ່ສຸດໄປ ພີ່ນ້ອງບໍ່ມີເວລາໄປ ຄັນເອີ້ນໄປບ່ອນດຽວຕ້ອງໄປຕາມຫາເນາະ. ເອົາ ກິນ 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 ບາດນີ້ກິນຊະກ່ອນ ຈ້ອຍ ຫອມມັນ ແຊບ. ສະບາຍດີເດີ ຈຸງກະ ແກ້ມຊາຍ ສັກຢາກັນພະຍາດໝາກແດງ ມາພ້ອມໆກັບສາຍຝົນ. ຕອນນີ້ອອກໄດ້ຢູ່ແຕ່ບ້ານຍາຍນີ້ແຫຼະ ນີ້ເປັນສັກຢາກັນໝາກແດງຂອງເຮົາກໍດີ ແຕ່ວ່າສາຍຝົນມັນກໍມາພ້ອມໆກັບສາຍສັກຢາກັນພະຍາດເຊັ່ນດຽວກັນ. ໂອ້ ມັນຄັກ ມັນຊຸ່ມ ມັນເຢັນດີ ຫຍັງວ່າ ຄັກຫຼາຍເດີ. ແນວໃດກໍແນວແຫຼະ ຍັງອີກບ້ານຕໍ່ໜ້ານີ້ ບ້ານຍາວໆໄປຕາມທາງນີ້ ແມ່ນພວກເຮົາຕ້ອງ ຖ້າຝົນນີ້ ຖ້າມັນຫ້ວຍລົງ ຫຼືບໍ່ຫ້ວຍລົງ ກໍແມ່ນຕ້ອງໄດ້ໄປຕາມເລື່ອງມັນ. ໂອ້ ສາຍຄາເລັ່ງ ລະດັບສາຍຄາເລັ່ງ ບໍ່ແມ່ນລະດັບທີ່ຮ້າຍແຮງແທ້ໆ ກໍບໍ່ ທີມງານຂອງເຮົາກໍຕ້ອງໄດ້ພັກລໍຝົນກ່ອນຈັກໜ້ອຍໜຶ່ງເດ້. ຜູ້ມີຢາງກັນຝົນກໍໃຊ້ຢູ່ຖະໜົນພຸ້ນແຫຼະ. ອັນນີ້ແມ່ນສາຍທາງເລກ 10 ສາຍທາງເລກ 10 ຢູ່ທີ່ນີ້ລະແມ່ນພາກັນສັກໄປຮຽບຮ້ອຍແລ້ວ ຢູ່ແຕ່ຍາຍ ສ່ວນລູກຫຼານເພິ່ນກໍໄປວຽກ ລູກໄປວຽກທາງອື່ນ ຍັງແຕ່ຫຼານກັບແມ່ເຖົ້າຢູ່ບ້ານພີ້. ເອົາ ວັນ ວສຊ ຂອງພວກເຮົາ ພ້ອມໆກັບສາຍຝົນ ບາງຈຸດກໍແດດ ບາງຈຸດບາງບ່ອນກໍຝົນ ມັນແຕກຕ່າງກັນເນາະ. ສະບາຍດີ ສະບາຍດີ. ມາເດີ ກິນເຂົ້າເດີ ກິນເຂົ້າ ກິນເຂົ້າ ໂອ້ ກຳລັງແຊບ. ໂອ້ຍ ກິນເຂົ້າເດີ ອາຫານກິນຂອງເຮົາກຳລັງແຊບ. ຈ້ຳ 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 ໂອ້ ປາເນາະ ປາປີ້ງບໍ່? ນີ້ປາ ປາທູນີ້ ປາທູ. ໂອ້ຍ ແຊບ ແຊບ ແຊບ. ອຸ້ຍ ຕອນທ່ຽງໄດ໋ນີ້ ຝົນກໍຕົກແດ່. ໂອ້ ອັນນັ້ນປາປີ້ງ ປາຕຶກ ປານັ້ນເດ້. ກິນ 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 ຈ້າ ຈ້າ ຈ້າ. The side have a lunch. ນີ້ yummy. Yummy. Have a lot of the side. Yummy, yummy, yummy. ແກງໜໍ່ໄມ້ ມາສັກຢາກັນໝາກແດງໃນທ່າມກາງສາຍຝົນ ພໍດີແຂ່ງຝົນມາເກືອປຽກໝົດນີ້ ມາຮອດອ້າຍສົມພິດນີ້ປັດ ລາວກໍກຽມແກງໜໍ່ໄມ້ໄວ້ຖ້າ ໜໍ່ໄມ້ຕຣອກ ພາສາບຣູວ່າໜໍ່ໄມ້ຕຣອກ ແລ້ວກໍ ໂອ້ຍ ອົດບໍ່ໄດ້ແລ້ວເນາະ ຮອດດ່ວນໆ ເອົາກ່ອນຈັກບາດ. ໂອ້ຍ ແຊບນີ້ຄັກເລີຍ ໂອ້ຍ ຈັກຢ່າຫຍັງວະ ຢ້ານມັນບໍ່ໄດ້ເຈັບດອກຫາ ບໍ່ໄດ້ເຈັບດອກ ເອົາ ສັກຢາໃນທ່າມກາງສາຍຝົນ ພີ່ນ້ອງເອີຍ ສັກຢາ ວ່າຈະຊອກໝາກແດງຄັ້ງນີ້ ມ່ວນຫຼາຍ ຫຼານອ້າຍສົມພິດ ບ້ານຊຽງບານ ບ້ານເພິ່ນກໍໄດ້ ຢູ່ທາງບ້ານຊຽງບານພຸ້ນນະ ແມ່ນຫຼານ ມາເບິ່ງເດີ ນີ້ແມ່ນເສັ້ນທາງລະຫວ່າງບ້ານຕາດກະແດງ ແລະ ບ້ານນິຄົມ ກ່ອນຊິຮອດບ້ານນິຄົມນີ້ຕ້ອງໄດ້ຂ້າມຫ້ວຍນີ້ສາກ່ອນ ມື້ນີ້ທີມງານສັກຢາກັນພະຍາດວັກຊີນໝາກແດງນີ້ ວສຊ ນີ້ ພໍດີຝົນຕົກແຮງນີ້ ຂ້າມໄປທຳງານຢູ່ ເຮັດວຽກຢູ່ຝັ່ງນັ້ນແລ້ວ ກໍເລີຍ ຝົນຕົກແຮງ ນ້ຳຖ້ວມ ຫາກໍລົງໄດ້ໜ້ອຍໜຶ່ງນີ້ ແລ້ວກໍມັນພາກັນຢູ່ ພາກັນຢູ່ທາງນີ້ ຫ້ວຍນີ້ມັນບໍ່ໃຫຍ່ປານໃດ ນ້ຳລົງໄວແດ່ຢູ່ ກໍປະມານຫວ່າງ 3 ຊົ່ວໂມງນະ ຈັ່ງລົງໄດ້ຊ່ຳນີ້ ແລະຕອນນີ້ກໍທີມງານກໍຫຼາຍພາກສ່ວນນັ້ນແຫຼະ ຢາກໄປກໍພາກັນຊ່ວຍກັນຢູ່ ທາງເບື້ອງນີ້ກໍກຽມ ລົດນີ້ກໍຊິຄວ່ຳ ລົດນີ້ຊິບໍ່ມີບັນຫາປານໃດ ລົດເພິ່ນນີ້ ລົດໂດຍສານເພິ່ນນີ້ ແຕ່ເປັນໄປໄດ້ ລົດມັນພວກທີມງານພວກເຮົານີ້ແມ່ນຮຽບຮ້ອຍຜ່ານໄປແລ້ວນີ້ ຊິໄດ້ກັບແລ້ວບາດນີ້ ຊິໄດ້ກັບໄປໄດ້ແລ້ວ. ເອົາ ລອງຕິດຕາມເບິ່ງລົດຄັນນີ້ ບໍ່ມີບັນຫາແລ້ວ ມັນລົງໄດ້ແລ້ວນີ້ ເມື່ອກີ້ນີ້ຢູ່ໝົດ ຫາກໍລົງນີ້ແນ່ນີ້ແຫຼະ ກະ ອັນນີ້ຕາດໂຕນ ຕາດໂຕນບໍ່ເພິ່ນເອີ້ນ ເຊບາຍ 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 ພີ່ນ້ອງເອີຍ ໂອ້ ແລ່ນເລີຍ ມັນມີຫີນເດ້ຢູ່ພຸ້ນນີ້ ກະຕຸບກະຕັບແນ່ ຄັນທາງພຽງນີ້ ໂອ້ ແລ່ນເລີຍໂລດແລ້ວ ອັນນີ້ມີກ້ອນຫີນແນ່ ກໍເລີຍຄາແນ່ຈັກໜ່ອຍ ໃຄແຕ່ມີໂຄວິດແນ່ ພີ່ນ້ອງຜູ້ໂດຍສານພວກເຮົາ ເອົາ ຊົມ ມັນບໍ່ແມ່ນອຸປະສັກ ແຕ່ວ່າໄປຍາກແນ່ຈັກໜ້ອຍໜຶ່ງ ເປັນທຳຫິວມາລົງຕົງຕິ່ງມາແນ່ ນັ້ນ ນີ້ທີມງານການແພດຂອງເຮົາ ແລະ ທີມງານສຶກສາ ຊິມາແຕ່ໄປສອນທາງພຸ້ນແນ່ ກໍດີ ນ້ຳລົງຊ່ຳນີ້ກໍໄຄຢູ່ ຖືວ່າໄດ້ຫາມໄປໜ້ອຍໜຶ່ງ ຫາມມັນບໍ່ຖ້ວມທັງຈັກ ແລ້ວກໍໄປໄດ້ ຍາວຄັນນີ້ ເປັນຈັ່ງໃດຄັນນີ້ ຄັນນີ້ ປອດໄພໝົດເດີແຕ່ລະຄັນນີ້ ຜູ້ສາວນີ້ກໍຄວ່ຳບໍ່ໄດ້ນີ້ ສາວນີ້ກໍດີ ລາວກໍໄດ້. ສະບາຍດີ ທ່າມກາງສາຍຝົນ ມາສັກຢາກັນພະຍາດ ວັນສັກຢາກັນພະຍາດແຫ່ງຊາດ ກ່ຽວກັບໝາກແດງນ້ອຍ ໝາກແດງໃຫຍ່ ທີ່ບ້ານ ອັນນີ້ຫາກໍກັບມາແຕ່ບໍລິການຢູ່ບ້ານນິຄົມ ບ້ານຕາດກະແດງນ້ອຍ ຄວ່ຳບໍ່ໄດ້ແລ້ວ ຝົນເຮັດຢ່າງໜັກເລີຍ ນ້ຳຖ້ວມທາງ ລົດຄວ່ຳບໍ່ໄດ້ ຄັນສາມອີກນະ ໂອ້ ມາເບິ່ງເອົາ ເຕັມທີ່ເລີຍ ເຕັມທີ່ເລີຍ ໜ່ວຍງານ ເອົາໄວ້ລົດໄຖ. ຍັງໄປກໍບໍ່ໄດ້.